ແບ່ ແບ່ເອງ. ລາວຊິພາມາເອົາຫຍັງແດ່? ແລ້ວງານແລ້ວ ແມ່ເຖົ້າລາວພາມາເອົາເຄື່ອງປູກລາວຢູ່ສວນ. ເຈົ້າປູກເອງບໍ່ແມ່ເຖົ້າ? ປູກນີ້ແຫຼະນີ້. ເຈົ້າຊື່ນັ້ນໃດຈັນນະ? ເຈົ້າພາບ ເຈົ້າພາບໃຈດີເນາະ. ຮະ? ຊື່ ແມ່ນຸ່ງ ນຸ່ງ ແມ່ນຸ່ງ ນຸ່ງ. ລາວພາມາເອົາອັນນັ້ນພີ່ນ້ອງເອີຍ ເຄື່ອງປູກລາວແຫຼະ ພວກໝາກຫຸ່ງ ພວກຫວາຍ ພວກຢານາງ ພວກຫຍັງຕ່າງໆເນາະ ເພາະວ່າບ້ານເຂົາເຈົ້ານີ້ ທີ່ດິນງາມ ແລ້ວກໍຄົນກໍດຸພ້ອມ ດິນງາມຢ່າງດຽວ ດິນງາມຊື່ໆບໍ່ພໍ ຕ້ອງຄົນດຸພ້ອມຈັ່ງຊິໄດ້ ດຸໝັ່ນ. ລາວອັນປູກຫວາຍພີ່ນ້ອງເອີຍ ປູກຫວາຍ ປູກມັນ ແລ້ວກໍປູກອັນນະ ອັນນີ້ກໍຕົ້ນໝາກລຳໄຍບໍ່ ແມ່ນບໍ່? ໜ້າຊິແມ່ນລຳໄຍຫັ້ນແຫຼະ ເປັນອັນສວນລາວພີ່ນ້ອງເອີຍ ປູກມັນ ກົ່ນຂາຍ ຊ່ວງຍາມແລ້ງກໍກົ່ນມັນຂາຍ ແລ້ວກໍມີພວກໝາກຫຸ່ງ ໝາກຫຸ່ງກໍສຸກງາມໆ ພີ່ນ້ອງ ທາງໜ້ານະ ໂອ້ ໝາກຫຸ່ງເຈົ້າສຸກງາມອີ່ຫຼີເນາະ ລາວໃຫ້ມາເອົາໝາກຫຸ່ງພີ່ນ້ອງ ປູກຫຼາຍຕົ້ນອີ່ຫຼີເນາະ ທັງດົກພ້ອມໝາກຫຸ່ງລາວນະ ອອນຊອນໝາກຫຸ່ງພີ່ນ້ອງເອີຍ ອີ່ແມ່ລາວມາເກັບຢານາງ. ເຈົ້າຢູ່ກັບໃຜຊະແມ່ເຖົ້າ? ຢູ່ກັບໃຜຊະ? ຢູ່ກັບລູກ ກັບລູກ ລູກກັບລູກລ້ຽງ ລູກລ້ຽງ ເອີຍ ມັນບໍ່ເປັນອັນໃດໃຫ້ດອກ. ລູກມາເບິ່ງຄລິບຊິບໍ່ຮ້າຍເຮົາຊະບໍ່? ມັນບໍ່ເປັນອັນໃດດອກວ່າຊັ້ນ. ກົກອີ່ຫຍັງອັນນີ້ແມ່ເຖົ້າ? ຈັກກົກອີ່ສັງແຫຼະເຂົາວ່າ. ໃຫ້ໄດ້ຫາ ໝາກບົກກໍມີລາວວ່າ ອີ່ແມ່ລາວຢາກໄດ້ໝາກບົກພີ່ນ້ອງ ຕົ້ນໝາກບົກບັກໃຫຍ່ ອອນຊອນໝາກຫຸ່ງເນາະ ງາມອີ່ຫຼີ. ເກັບເອົາ ເກັບເອົາ ຢາກໄດ້ໝາກກະບົກບໍ່? ອໍ ອັນນີ້ໝາກເຂັງເນາະ ມັນຫຼົ່ນລົງມານີ້. ອັນນີ້ສວນພີ່ນ້ອງເອີຍ ມາໄດ້ ມ່ວນມາຢ່າງດຽວ ລູກສາວກໍມານຳພີ່ນ້ອງເອີຍ. ມັນບໍ່ແມ່ນຊ່ວງຍາມນາ ມັນເປັນຊ່ວງຍາມແລ້ງ ຢານາງມັນກໍ ມັນໂຍບລະ. ບໍ່ໄດ້ເອົາໄປຂາຍບໍ່ແມ່ເຖົ້າ ໝາກຫຸ່ງ? ໝາກຫຸ່ງຊຸມເຈົ້າບໍ່ໄດ້ເອົາໄປຂາຍບໍ່? ພຸ້ນໄດ້ຊວນຊຸດພຸ້ນ. ມັນນີ້ຜູ້ໃດຂຸດໃຫ້ສາມັນ? ໂອ້ຍ ກໍແມ່ນີ້ລະຂຸດເອງ. ເຈົ້ານີ້ຂຸດເອງ ແລ້ວກໍໃຫ້ເຖົ້າແກ່ໃຫ້. ໃຫ້ລູກໃຫ້ຫຼານຫັ້ນລະແກ່ໃຫ້. ຫ້ວຍ ຍັງຂຸດໄວຢູ່ເນາະ. ຄົນລະເຄິ່ງ ຄົນລະເຄິ່ງ ຄ່າແກ່. ຄ່າແກ່ ຄ່າຂຸດນຳກັນກັບເຂົາຫັ້ນລະ. ແບ່ງກັນ. ຍັງແຂງແຮງຢູ່ເນາະ. ບໍ່ແຮງ ໃຜຊິເຮັດໃຫ້ກິນລູກເອີຍ. ບໍ່ແຮງ ໃຜຊິເຮັດໃຫ້ກິນລາວວ່າ ແມ່ນຄວາມລາວແຫຼະພີ່ນ້ອງເອີຍ ຕ້ອງອາໄສຄວາມຂະຫຍັນ ອົດທົນ ເຖົ້າແລ້ວກໍເລີຍໄດ້ເຮັດວຽກ. ໂອ້ ໝາກຫຸ່ງ ສຸກຄັກສຸກແນ່ອີ່ຫຼີ. ວ້າວ ວ້າວ ໝາກຫຸ່ງ ຢາກກິນເດ້. ຢາກກິນ ຢາກກິນກໍປູກ ຮຽນປູກໝາກຫຸ່ງຈັ່ງໄດ້ກິນ. ເອົາໂຕນີ້ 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 ໝາກໃຫຍ່ນີ້ ໝາກ ເອົາໂຕ ເມືອຫາບ ເມືອພາໃຫ້ງົວ. ຢາກໄດ້ບໍ່? ຢາກໄດ້ຂໍນຳແມ່ເຖົ້າທາງຫຼັງ ຂໍນຳລາວ ຖາມລາວພ້ອມວ່າເຮັດແນວໃດຈັ່ງມີໝາກຫຸ່ງ. ບໍ່ໄດ້ມີຕົ້ນດຽວພີ່ນ້ອງເອີຍ ຕົ້ນທາງພຸ້ນກໍມີ. ເບິ່ງທາງພີ້ ເບິ່ງພີ້ນະ. ມີແຕ່ໝາກສຸກພີ່ນ້ອງເອີຍ. ໂຍ ເຈົ້າ ຜູ້ດຽວ ອັນໂຕຜູ້ດຽວ ຍັງກໍຂຶ້ນກັບໂຕໝໍ້ເຂົ້າແລງງ່າຍ ເພື່ອຊິມາແຕ່ຄ້າແຕ່ຂາຍ. ເຈົ້າກໍຂາຍລະງົວນະ ຂາຍເອົາເງິນໃສ່ຖົງໄວ້ໂລດ ມັນຈັ່ງບໍ່ຍາກ. ເຮັດແນວໃດ ຊັ້ນເພິ່ນຢາກໄວ້ໃຫ້ລູກລ້ຽງເຂົ້າມາລະເນາະ. ຢ້ານບໍ່ມີ ລູກກໍລູກລ້ຽງເອົາ ບໍ່ມີແນວສືບທອດໃຫ້ລູກໃຫ້ຫຼານບໍ? ອັນນີ້ຢານາງພີ່ນ້ອງ ເອົາເມືອຝາກເອື້ອຍ ຝາກເອື້ອຍກັບສາວລອຍ ເພິ່ນສ້າງຢານາງ ບອກເພິ່ນເອົາໃບລະ 50 ພັນ. ເວົ້າຫຍອກກັນ ເກັບເອົາ ມາເກັບເກີດ ນີ້ ຫຍັງ? ຢານາງ ຢານາງ. ເກັບຕົວນີ້. ປິດເອົາ ປິດເອົາ ກິ່ງນ້ອຍເມືອຝາກປ້ານີ້ ເອົາ ຢານາງນີ້ ໃບອັນນີ້ ເກັບເອົາເດີ ເມືອຝາກປ້າໝີເດີ ປ້າໝີມາບໍ່ໄດ້ ປ້າໝີອາຍຸຫຼາຍແລ້ວ. ໂອ້ຍ ຫຍອກເອື້ອຍ ອັນໃສ່ຖົງຢາງພຸ້ນ ໃຫ້ນຳມັນແມ່ຍາຍກິນ. ຢານາງກໍຫາອຶດພີ່ນ້ອງເອີຍ ຂາຍໄດ້ເງິນພ້ອມໄດ໋ນີ້ ຄັນເອົາໄປຕະຫຼາດບ້ານເຮົານີ້. ແຕ່ລະກົກນະສຸກຄັກອີ່ຫຼີພີ່ນ້ອງ. ເຂົາເຈົ້າເວົ້າວ່າເບື່ອແລ້ວໝາກຫຸ່ງເຂົາວ່າ ແບບຂາຍກໍຂາຍບໍ່ໄດ້ນະ ເບື່ອແບບວ່າຄວາມໝາຍຄືແບບກິນດຸຫັ້ນນະ ຈະບໍ່ຢາກແລ້ວ. ແຕ່ວ່າຄັນເອົາໄປຂາຍພັດມັນເລະມັນໝຸ່ນ ເດີນທາງໄກບໍ່ໄດ້ ກໍເລີຍບໍ່ໄດ້ຊື້ກັນ ບໍ່ໄດ້ຊື້ໄດ້ຂາຍ. ແລ້ວເຮົາກໍມາຂໍນຳລາວ. ສັງເກດພີ່ນ້ອງເອີຍ ໂຕມັນສຸກແລ້ວເຂົາເຈົ້າບໍ່ໄດ້ກິນຫັ້ນນະ ມັນກໍເປື່ອຍຄາຕົ້ນເລີຍ ເຫັນບໍ່? ເປື່ອຍເບິດທັງຕົ້ນ ເປື່ອຍເບິດຄາຕົ້ນເລີຍ. ໝາກກະບົກກໍພໍໝາກກະບົກພີ່ນ້ອງເອີຍ ຫຼາຍ ຫຼາຍອີ່ຫຼີໝາກບົກ ເບິ່ງນີ້. ອັນນີ້ບໍ່ໄດ້ປູກໝາກບົກ ມັນເປັນໝາກບົກທຳມະຊາດ ທີ່ວ່າຈຸດນີ້ນະເຄີຍເປັນດົງ ດົງແບບວ່າປ່າຕຶບໜາເລີຍແຕ່ກີ້ນະ. ບັດທີນີ້ເຂົາເຈົ້າເບີກໄຮ່ເບີກສວນແຫຼະ ເຂົາເຈົ້າດຸດຖິ້ມເບິດ ຕົ້ນໄມ້ຕົ້ນໃດທີ່ວ່າບໍ່ຄ່ອຍເປັນລາຄາຫັ້ນນະ ຄືຕົ້ນໄມ້ທຳມະຊາດເຂົາເຈົ້າດຸດຖິ້ມເບິດ ຈົ່ງໄວ້ແຕ່ຕົ້ນໝາກບົກ ຕົ້ນແດງ ຕົ້ນດູ່ເນາະ ທີ່ວ່າເປັນລາຄາ. ຄືຕົ້ນເຄັງນີ້ເຂົາເຈົ້າກໍຈົ່ງຄືກັນນີ້. ແຕ່ກ່ອນນີ້ຢູ່ແຖວນີ້ກໍມີສັດປ່າຫຼາຍພີ່ນ້ອງເອີຍ ມັນເປັນປ່າດົງຕຶບ ມີຮອດຟານ ມີຮອດຫຍັງພຸ້ນແຫຼະ ໝູປ່າກໍຫຼາຍ. ແຕ່ວ່າດຽວນີ້ມັນຕົ້ນເປັນລາຄາ ເຂົາເຈົ້າກໍດຸດປ່າດຸດຫຍັງແລ້ວປູກມັນ ແລ້ວແປນເບິດ ເຮັດໃຫ້ພວກສັດພວກນັ້ນມັນໜີເບິດ ທັງໜີແດ່ ແລ້ວກໍສູນພັນໄປນຳແດ່ ບາງຊະນິດກໍອີງຕາມພີ່ນ້ອງເອີຍ. ຢູ່ໃສມີມະນຸດກໍຢູ່ຫັ້ນກໍຖືກທຳລາຍເປັນເລື່ອງແທບຊິວ່າປົກກະຕິແລ້ວ. ດຽວຊິເອົາໝາກຫຸ່ງກ່ອນພີ່ນ້ອງ ເອົາໝາກຫຸ່ງລາວກັນ. ແມ່ເຖົ້າລາວກໍໃຈດີ ໃຈດີ ຫາກບໍ່ໄດ້ຄ່ອຍມາຫາລາວດອກ ມາປີລະເທື່ອ ປີລະເທື່ອສອງເທື່ອນະ ລາວກໍເອົາຂອງຕ້ອນຂອງຝາກ ຂອງຕ້ອນຂອງຝາກໃຫ້ ກໍຈົນຊິເອົາເມືອບໍ່ໄດ້ພຸ້ນແຫຼະ ມັນຫັ້ນນະ ຄົນກໍມາຫຼາຍມື້ນີ້ ເອົາລົດມາກໍມັນຊິໄດ້ແກ່ຫຼາຍຫັ້ນນະ ທາງກໍບໍ່ຄ່ອຍດີປານໃດ. ເຖົ້ານີ້ລະເດີ ເຖົ້າມີໝາກໄມ້ ຢູ່ບ້ານສະແຍກເດີພີ່ນ້ອງ ເມືອງສອງຄອນ. ໄປປະເທດນອກພຸ້ນບໍ່ ພີ່ນ້ອງກໍມີໄດ້ຢູ່ປະເທດນອກ. ສາຍ ຫາກບໍ່ໄດ້ໃຫ້ພໍ້ ມັນຊິບໍ່ຂາດບໍ່ ບໍ່ໄດ້ເຫັນຈັກເທື່ອດອກ ບໍ່ໄດ້ເຫັນເງິນເຫັນຄຳ ບໍ່ເຫັນອີ່ຫຍັງ. ພີ່ນ້ອງຢູ່ເມກາແມ່ນບໍ່? ເຂົາເຈົ້າກໍໄປໄກ ເຂົາບໍ່ສົນ ເຂົາບໍ່ກ່ຽວດອກ ເຂົາເຈົ້າກໍມີພາລະເຂົາເຈົ້າຫັ້ນນະ ບາງຄົນກໍເຂົາເຈົ້າກໍ ເອົາບໍ່ໝາກອັນ ກໍເລີຍນະ ບໍ່ໄດ້ ຮະ ໝາກດິບ ເອົາມາ ປາດໂທ້ ປັ້ນກັນກິນ ແຕ່ວ່າ ເອົາຢ່າງດຽວ ຊິມເອົາ ໂອເຄ ຂອບໃຈຫຼາຍໆແມ່ເຖົ້າ ຂອບໃຈ. ປາດໂທ້ ຊິຖືແນວໃດນີ້ນະ ມັນບໍ່ຂາດບໍ່? ຈັ່ງວ່າແຫຼະ ຄັນວ່າມັນຂາດເລີຍ ຄັນກະສອບມັນພໍວ່າຢູ່. ໝາກຫຸ່ງອັນນີ້ຫວານເດ້ພີ່ນ້ອງເອີຍ ເປືອກໜາໆ ແບບ ເປືອກໜາໆ ຂາດກວາກ ຂາດກວາກບໍ່? ບໍ່ ບໍ່ພໍ ຈັກໂອຊິພໍ ໄອ້ນັ້ນໄດ້ໝູຫັ້ນໄດ້ຊານ ໂອ້ ຢ່າຢູ່ ອັນເຮົາເອົາໄວ້ໃນລົດນະກະສອບໜຶ່ງ ໂດຍ ເອົາມາແຕ່ອັນນັ້ນ ຂອງອັນລາວສາວນັ້ນແຫຼະ ສາວອິນ ໄປແລ້ວ ບໍ່ຫາມຊ່ອຍບໍ່? ບໍ່ຫາມຊ່ອຍ ປຸ ແມ່ນາງກິງກະຖືພີ່ນ້ອງເອີຍ ໝາກຫຸ່ງ ສະອອນພີ່ນ້ອງ ປູກປ່ອຍໄປຕາມທຳມະຊາດກະງາມເນາະ. ແຕ່ວ່າກໍຕ້ອງດຸເດ້ພີ່ນ້ອງ ເບິ່ງຮົ້ວລາວ ສັງເກດເບິ່ງໂລດ ທາງເຂົ້າມາ ດຽວເຮົາຊິຖ່າຍໃຫ້ເບິ່ງ. ຄັນເຮົາບໍ່ເຮັດຮົ້ວດີໆ ບໍ່ຢູ່ເນາະແມ່ເຖົ້າ. ແຕ່ວ່າດິນນີ້ງາມຢູ່ແລ້ວ ດິນນີ້ ແຕ່ວ່າເຮົາຕ້ອງເຮັດຮົ້ວ ຕ້ອງໄດ້ດູແລຫັ້ນນະ ເພາະວ່າຢ້ານແບ້ເຂົ້າມາ ເກັບເອົາໂລດ ມະເຂືອ ມະເຂືອ ທຳລາຍຜົນລະປູກ. ຈັກຢາກເອົາອີ່ຫຍັງແດ່ຜູ້ນີ້ກະ ອັນນັ້ນກະຢາກເອົາ ອັນນີ້ກະຢາກເອົາ ມັນມີແຕ່ແນວຢາກໄດ້ ບ້ານເຮົາມັນບໍ່ມີຫັ້ນນະ. ບາດອັນນີ້ຫວຍລົງຄັນໄດ ກໍບໍ່ໄດ້ມາຫາເອົາຢູ່ທີ່ເດີ ຍານາງໂຕລົງມາ ລົງຄັນໄດແລ້ວກໍໄດ້ໂລດບໍ່? ໄດ້ໂລດແລ້ວ. ປາດ ມັນຈັກກິໂລອັນນີ້ນະ? ອຶບ ໂອ້ ໝາກຫຸ່ງ 10 ປາຍໂລ. ດິນບ້ານເຂົາເຈົ້າຊິອອກສີແບບນີ້ພີ່ນ້ອງ ອັນນີ້ກໍເປັນຫົວໂພນ ມັນເປັນຫົວໂພນແດ່ ມັນກໍເລີຍເປັນສີແນວນີ້ ແຕ່ວ່າດິນແບບນີ້ສ່ວນຫຼາຍຊິເປັນດິນງາມ ເປັນດິນສີແບບອອກ ຢາກຄືສີອິດ ຄືເຮົາວ່າແຫຼະພີ່ນ້ອງ ດິນງາມບໍ່ພໍເນາະ ຮົ້ວນີ້ຕ້ອງແບບເຮັດແບບຄັກອີ່ຫຼີຫຼໍນີ້ ເຫັນບໍ່? ຄວາມໜາຄວາມແໜ້ນ ຮົ້ວເຂົາເຈົ້າແໜ້ນໜາ ແລ້ວກໍຖີ່ພ້ອມ ເພາະວ່າຄັນເຮົາເຮັດບໍ່ແໜ້ນນະ ມັນແບ້ມັນຊິລັກເຂົ້າໄປ ລັກເຂົ້າໄປກິນເຄື່ອງປູກ. ຊິໃສ່ຜ້າ ຖ້າ ບາງຄົນກໍໃສ່ແຍງອ້ອມໄວ້. ຫິ້ວເອົາລູກ ຫິ້ວເອົາ ຫິ້ວເອົາ ໃຫ້ເອື້ອຍຫິ້ວເອົາ ໝາກປຸ້ງໃຫ້ນ້ອງຖື ໃຫ້ນ້ອງຖືໃຫ້. ໂອເຄ ຊີມເບິ່ງໝາກຫຸ່ງກ່ອນພີ່ນ້ອງ ໝາກຫຸ່ງກໍສຸກແຮງໂພດ ຈົນເລະເບິດ ແບບວ່າເອົາມາແລ້ວມັນຕົກຫັ້ນນະ ມັນຫຼຸດມືລົງ ກໍເລີຍເຮັດໃຫ້ມັນເລະ. ຄວາມຈິງແລ້ວມັນກໍບໍ່ໄດ້ເລະແນວນີ້ດອກ. ເບິ່ງເນື້ອໝາກຫຸ່ງລາວ ງາມຢູ່ເລີຍພີ່ນ້ອງ. ໂອ້ຍ ມັນບໍ່ໄດ້ສູ່ກິນດອກ. ກໍແຕ່ຜູ້ນີ້ຫັ້ນກິນ. ແຊບຄັກອີ່ຫຼີເດ້ ຫວານໆ ພີ່ນ້ອງ ຫວານຄັກ. ໂອ້ຍ ມັນບໍ່ມີໝ່ອງໃສ່. ແມ່ເຖົ້າລາວຄືໃຫ້ຫຼາຍແທ້ບາດນີ້. ຜັກກໍຂຸດໃຫ້ໂລດບາດນີ້. ເຈົ້າຊິເອົາມາປູກບໍ່ ສາວຕຸນ? ເອີ ເອົາມາເຮັດແນວ ເມື່ອເຈົ້າໄປຫຼິ້ນບ້ານເຮົາແຫຼະ ໄປແວ່ເກັບເດີ ເຮົາຊິປູກປະໄວ້. ຜັກແພວກັບຜັກເສີມ ພີ່ນ້ອງ. ພໍ່ເຖົ້ານີ້ລະ. ຕາເຖົ້ານີ້ລະ ຕາເຖົ້າລາວນີ້ ພີ່ນ້ອງເອີຍ. ໂສດແລ້ວບາດນີ້ລາວວ່າ ໂສດແລ້ວ ມີແຕ່ວ່າໃຫ້ລູກໃຫ້ຫຼານຫັ້ນ ຫາຜູ້ບ່າວໃຫ້ບໍ່? ຫາຜູ້ບ່າວ. ໃຫ້ຫຼາຍແທ້. ລາວບໍ່ກັບມາແລ້ວບໍ່? ບໍ່ໄດ້ ລາວໄປແຕ່ດົນແລ້ວ ແຕ່ເດືອນ 4. ປາດໂທ້ ເຈົ້າວ່າລາວຊິກັບມາຢູ່ກໍບໍ່ຈັກ. ບໍ່ ບໍ່. ອັນນີ້ເຮືອນເພິ່ນ ພີ່ນ້ອງເອີຍ ເຮືອນແມ່ເຖົ້າ ເຮືອນແມ່ເຖົ້າຜູ້ລາວໃຈດີນີ້ແຫຼະ ລາວເອົາໃຫ້ເບິດອີ່ຫຍັງກະຊິບໍ່ກ້າມາຢ້ຽມແລ້ວ ບາດນີ້ເອົາໃຫ້ຫຼາຍແນວອີ່ຫຼີ. ສັງເກດເບິ່ງບ້ານເພິ່ນ ພີ່ນ້ອງ ກໍເກົ່າແກ່ຢູ່ ເບິ່ງກົກໝາກພ້າວນີ້ ບໍ່ເຄິ່ງສູງນະ ຕາມອາຍຸຂອງບ້ານ. ເຈົ້າວ່າກໍແປະ ເອົາລະບໍ່ຜັກອັນນີ້ ເດ້ ເຂົາດຶງເອົາເລີຍ. ຢູ່ກັບຫຼານ ຢູ່ກັບລູກຜູ້ໜຶ່ງບໍ? ຢູ່ກັບລູກສາວ ພີ່ນ້ອງເອີຍ ລູກສາວລູກລ້ຽງລາວວ່າ ລູກສາວກໍອາຍຸປະມານ 13 14 ເນາະ 13 14 ປີ ກຳລັງເຂົ້າໂຮງຮຽນ ພີ່ນ້ອງ. ຂອບໃຈຫຼາຍໆ ເຈົ້າໃຫ້ເຮົາຫຼາຍກວ່າຫັ້ນອີກ. ລາວໃຈດີແຮງອີ່ຫຼີ ພີ່ນ້ອງເອີຍ ເອົາເງິນໃຫ້ລາວກໍບໍ່ເອົາ. ກິນເປັນກິນບາດນີ້ ເອົາ ແຊບບໍ່? ອໍ ໝາກຫຸ່ງຄືງາມແທ້ ເນື້ອມັນນະ ຫວານໆ ນະ ໝາກຫຸ່ງຂາວ ກໍຄືໝາກກ້ວຍນີ້ ມາໃຫ້ຊີມເບິ່ງ ຫວານ ໝາກຫຸ່ງຂາວ. ຫຼາຍເອົາໃຫຍ່ດີ ພາກັນກິນສະໜັ່ນຢູ່. ແມ່ເຖົ້າເບື່ອແລ້ວບໍ່ໝາກຫຸ່ງນີ້? ເຈົ້າເບື່ອແລ້ວບໍ່ໝາກຫຸ່ງນີ້? ໂອ້ຍ ກິນຢູ່ຄູ່ມື້ເນາະ ມັນບໍ່ແມ່ນ. ຊ່ວງຍາມມັນ ພີ່ນ້ອງເອີຍ ຍັງຫຼາຍຕົ້ນຢູ່ລາວວ່າ ເນື້ອຫຼາຍອີ່ຫຼີເນາະ. ມັນເອົາໄປຂາຍກໍໄປຂາຍບໍ່ໄດ້ ແບບວ່າຜູ້ໃດກໍມີຫັ້ນນະ ຈັກຊິຂາຍໃຫ້ໃຜ ບ້ານເຂົາເຈົ້າ. ລາວເກັບມາແລ້ວ ເງົາຂາມ ໃສ່ເງົາຂາມ ທຳກັບ ແຊບບໍ່ລູກ? ລາວເກັບມາແລ້ວຍັງຊິໄປເອົາຂອງລາວຢູ່. ເອົາລະບໍ່? ເອົາແລ້ວ ບໍ່ເອົານະ. ແຊບບໍ່ກິງນ້ອຍ? ແຊບແຮງບໍ່? ແຊບຂະໜາດ ກິນກະໂດດເລີຍ. ໝາກຫຸ່ງລາວເນື້ອແໜ້ນໆ ພີ່ນ້ອງ ເນື້ອໜາ. ໂຕນີ້ແຊບກວ່າໝາກທີ່ເຮົາກິນອີກ. ມັນຫວານຄັກອີ່ຫຼີນະ ໝາກຫຸ່ງອັນນີ້. ຍັງກໍເອົາ ຍັງກໍເອົາ ເອົາເບິດທຸກສິ່ງຊຸດແລ້ວ. ຄັກ. ເອົາລະບໍ່ ໝາກນາວຄູ່ກັນລະບໍ່? ເອົາລະເດ້. ໄປ ຂ້ອຍຫວ່ານຖິ້ມ. ແບບໃດນີ້ ເອົາກິນໝາກມັນແລ້ວ ຍັງເອົາໃນມັນອີກ ຊຸມເຮົາ. ກິນໄປແລ້ວ ເອົາແນວມັນໄປໂວກອີກ. ໃສ່ຂອງໄວ້ຂ້າງໃນ ໄປໄວ້ເຮັດແນວ. ໃສ່ຂອງໄວ້. ຈັກແນວໃຜຊິກະ ຈັກແນວໃຜດຸເນາະ. ເຈົ້າດຸເດ້. ຈັກເອົາລືມຜູ້ຖາມຂອງກຽດຈັກເດ້ ເມື່ອບໍ່ ແມ່ເຖົ້າເຈົ້າວ່ານັ້ນນີ້ເດີ ເອົາໃນມັນໃຫ້ແລ້ວລະ ປີໜ້າລະຢ່າມາຂໍອີກ ວ່ານັ້ນນີ້. ວ່າຊິໄປຫາເວົ້າເນາະ ແມ່ນບໍ່ແມ່ນນີ້ ລູກເອີຍ. ບໍ່ ເຮົາເວົ້າຫຍອກຊື່ໆ ເຮົາຮູ້ຢູ່ດອກວ່າເຈົ້າໃຈດີ. ເອົາແນວພັນມັນໃຫ້ເດ້ ຍັງນຳມາຂໍອີກຢູ່ປີໜ້າ. ປູກບໍ່ເປັນວ່າຊີ້. ຂອບໃຈຫຼາຍໆ. ຂ້ອຍກໍເອົາມາປູກຢູ່ ວ່າຂ້ອຍກໍເອົາມາຫວ່ານຢູ່ ຫາກແຕ່ວ່າບໍ່ເປັນໝາກບໍ່ ນຳມາອີກບໍ່? ເອົາ ເອື້ອຍຂ້ອຍກໍຍັງຊິເອົາໃຫ້ຂ້ອຍໄປປູກນະ. ເຂົາວ່າເຂົາມັນບໍ່ມາ. ເບິ່ງພີ່ນ້ອງ ບ້ານເຮົາລະອຶດຢານາງ ບ້ານລາວລະເອົາເຄືອຢານາງມາມັດທ້າຍລົດໄຖ. ມີແຕ່ເຄືອຢານາງມັດທ້າຍລົດໄຖ. ອັນນີ້ເຮືອນແມ່ເຖົ້າລາວພີ່ນ້ອງເອີຍ ເຮືອນແມ່ເຖົ້າລາວຢູ່ກັບລູກ ລູກກໍສ່ຳຫຼານແຫຼະ ຍັງນ້ອຍໆ ຍັງລູກລາວກໍ. ເມືອກັນເດີ ຂອບໃຈຫຼາຍໆ ແມ່ເຖົ້າ. ຂາຍມັນກໍໃຫ້ໄດ້ລາຄາແພງໆ ໄດ້ເງິນຫຼາຍໆ. ລູກຫຼານກໍໃຫ້ຄ້ຳໃຫ້ຄູນເດີ ລູກຫຼານກໍ ມາຢາມແມ່ເຖົ້າດູ ເອົາຫຼາຍ ພຸ້ງໃຫ້ໄປບໍ່ໄດ້ ລະໜ້ອຍເອົາຫຼາຍເທື່ອລະໜ້ອຍ ຈະໄດ້ຫາມເອົາ ໝາກຫຸ່ງ ເອົາໝາກຫຸ່ງ ຈະແມ່ນອີ່ຫຍັງອີ່ຫຍາ ຄົນບ້ານອຸດົມໄຊມາເອົາ ເບິ່ງ ປ່ຽນຜ້າກ່ອນ ເຈົ້າຜົວເອົາໝາກຫຸ່ງມາໃຫ້ ແມ່ເຖົ້າລາວກໍມາໃຫ້ ອັນນີ້ລາວກໍມາໃຫ້ ຫຼາຍເກີນ ບອກມັນເດີ ບອກ ຈັກແມ່ນອີ່ຫຍັງອີ່ຫຍາ ເຕັມລົດເລີຍບັດນີ້ ຊິມີໝ່ອງຂີ່ຢູ່ບໍ່ນີ້ ເຂົາມາຂາຍຫຍັງນະ ງ່າໄມ້ກໍເອົາເມືອນີ້ນະ ເອົາເມືອຫຍັງເລີຍນີ້ ງ່າໄມ້ຫຍັງນີ້ ຄົນລະໜ້ອຍ ທາງໄມ້ແມ່ມຶງ ທາງໄມ້ທາງພາກນີ້ບັກງໍ ຫຍັງກໍເອົາ ບໍ່ມີເງິນກູຊື້ໃຫ້ມຶງແລ້ວບັດນີ້ ໄດ້ຂອງຝາກອີກແລ້ວ ໃຈເດີ ມີແຕ່ຜູ້ເອົາໝາກຫຸ່ງໃຫ້ ບ້ານນີ້ໝາກຫຸ່ງຫຼາຍອີ່ຫຼີ ມີຄູ່ເຮືອນເນາະ ຂອບໃຈເດີ ໃຈລະລາຍ ເດີນທາງກັບແລ້ວພີ່ນ້ອງ ໄດ້ຂອງຝາກຂອງຕ້ອນບັກຫຼາຍນີ້ ມີແຕ່ໝາກຫຸ່ງເນາະ ສ່ວນຫຼາຍກໍເປັນອັນນະ ຂອງຝາກຂອງຕ້ອນກໍເປັນຜົນລະປູກຕາມລະດູເນາະ ຂອບໃຈຫຼາຍໆ ພີ່ນ້ອງເອີຍ ມາເທື່ອນີ້ນະແບບຈົນໜັກລົດພຸ້ນແຫຼະ ວ່າຊັ້ນຊະ ເມືອກະສົມວ່າມາຫຼາຍຄົນອີ່ຫຼີ ເດີນທາງກັບແລ້ວພີ່ນ້ອງ ບັດນີ້ ຂອບໃຈພີ່ນ້ອງຫຼາຍໆເດີ ທີ່ເຂົ້າມາເບິ່ງຄລິບພີ່ນ້ອງ ມື້ນີ້ລວຍຂອງຝາກມື້ນີ້ ຂອບໃຈຫຼາຍພີ່ນ້ອງ ພໍ້ກັນຄລິບໜ້າເດີ ບາຍ.